ຕອນນີ້ເຮົາກໍຢູ່ໃນຕະຫຼາດເນາະ Bittrex ແລ້ວກໍຈະມາແນະນຳເທັກນິກການເທຣດເນາະ ໃຫ້ທຸກຄົນນຳເອົາໄປນຳໃຊ້ເນາະ ສອງເທັກນິກເນາະ ໜຶ່ງກະກອບລາຄາເນາະ ສອງກະຈຸດກັບໂຕຂອງຕະຫຼາດເນາະ. ດຽວອໍເດີນີ້ເນາະ ຈະຊື້ຂຶ້ນເນາະ ຕະຫຼາດນີ້ກະຈະປິດຕໍ່ເນື່ອງເນາະ ປິດຕໍ່ເນື່ອງຫຼາຍເນາະ ໄມ້ນີ້ເລີຍວ່າຕັດສິນໃຈບາຍຂຶ້ນໄປເນາະ. ກອບລາຄາຢູ່ໃສເນາະ ກອບລາຄາຢູ່ນີ້ເດີ ອັນນີ້ຕົວເລກເນາະ ຕົວເລກ ທາງເທິງນີ້ກໍຕົວເລກເນາະ. ເຮົາຈະເທຣດຈຸດກັບໂຕເນາະ ຈຸດຂຶ້ນຈຸດລົງເນາະ ຂອງຕະຫຼາດ ບໍ່ຂໍຫຼາຍເນາະ ສາມໄມ້ຕິດພໍເນາະ ສາມໄມ້ຕິດພໍຂອງນີ້. ໄມ້ແລກປິດຈອບ ໂອເຄ ມາອໍເດີທີສອງເນາະ ອໍເດີທີສອງ ຕະຫຼາດນີ້ເລີ່ມຊິເປັນໄຊເວແລ້ວເນາະ ປິດຕໍ່ເນື່ອງບໍ່ຫຼາຍລະ ແຕ່ວ່າໄມ້ນີ້ນີ້ບໍ່ຕ້ອງພາດເນາະ ຢ່າພາດເລີຍໄມ້ນີ້ນະ. ໄມ້ນີ້ຈະຊື້ຂຶ້ນເດີ ຈະຊື້ຂຶ້ນເນາະ. ໂອກາດແບບນີ້ນີ້ກະບໍ່ໄດ້ມີດຸໆເດ້ເນາະ ໂອກາດແບບນີ້ນະ ທີ່ວ່າເປັນແທ່ງໂດຈິນ້ອຍໆເນາະ ສະແດງວ່າຕະຫຼາດນີ້ນະ ລົງບໍ່ໄດ້ເນາະ ລົງບໍ່ໄດ້ ມີແຕ່ວ່າຊິຂຶ້ນຢ່າງດຽວຕອນນີ້ເນາະ. ມາເບິ່ງນຳກັນ ອໍເດີນີ້ ສຳຄັນຄືບໍລິຫານທຶນເນາະ ໃຫ້ໂອກາດຕົວເອງຈັກສາມເທື່ອເນາະ ບໍ່ຕ້ອງ all in ເນາະ ຄັນ all in ນີ້ຈະເຈັບເດ້. ໂອ້ ແທ່ງນີ້ ໂອເຄເນາະ ປິດຈອບ ໂອ້ ເກືອບບໍ່ວິນທຸກຄົນ ເກືອບບໍ່ວິນເນາະ. ງົບ 10 ດອນເນາະ ກຳໄລມາ 28. ມາ ອີກອໍເດີໜຶ່ງເນາະ ມັນງ່າຍເນາະ ເທຣດຕາມກອບລາຄານີ້ ມັນບໍ່ຍາກເນາະ. ອໍເດີນີ້ຈະແບ່ງໄປເລີຍເນາະ ຈະບໍ່ໄປໝົດເດັດຂາດ. ເຮົາໄດ້ໂອກາດແລ້ວເນາະ ເຮົາຕ້ອງຊື້ ໂອກາດມາແລ້ວ ເຮົາຕ້ອງເອົາຫັ້ນແຫຼະເນາະ. ວິນອໍເດີໜຶ່ງນີ້ ວິນອໍເດີນີ້ແລ້ວກໍຢຸດເລີຍ ກຳໄລຫຼາຍແລ້ວເນາະທຸກຄົນເນາະ. ໂອເຄ ອຸ້ຍ ຂຶ້ນໄປໃຫ້ດີໃຈເນາະ. ຖ້າຢາກເທຣດນຳກະຮອບ 21 ໂມງເນາະ ເຂົ້າມາຈອຍນຳກັນໄດ້ ມາຕາມມາສວນໄດ້ເນາະ. ໂອ້ຍ ດີດແມ້ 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 ໜ້ອຍດຽວ ອຶບ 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 ປິດຈອບນະ ສາມອໍເດີຕິດເນາະ ງ່າຍໆເນາະ. ຕອນມັນຊິໄດ້ເນາະ ຕອນມັນຊິເສຍໄດ້ສາມອໍເດີຕິດກະງ່າຍໆຄືກັນເນາະ. ນຳໄປໃຊ້ເບິ່ງເດີ ກອບລາຄາ ແລ້ວກະສັງເກດເບິ່ງຈຸດມັນກັບໂຕເນາະ ກັບໂຕຂຶ້ນ ກັບໂຕລົງຫັ້ນນະ. ແນະນຳບໍ່ຕ້ອງເທຣດດົນ ເທຣດໄລຍະສັ້ນ 10 ນາທີ 20 ນາທີ ແລ້ວກະຢຸດເລີຍເນາະ.